ນີ້ສະເພາະລາວວັດເລື່ອງເຈີກັບບ່າວແມັກ ກ່ອນຊິພົບກັນທຸກຄົນ. ປີໜ້າມານີ້ສະເພາະນີ້ກໍໄດ້ ສອນໃຫ້ເພິ່ນຟັງດີໆຕິ. ລາວວ່າໄປໂພດຜັກນຳແມ່ໃຫຍ່ຢູ່ຜົວ ພໍ່ໃຫຍ່ພໍ່ລາວນີ້. ອີຫຼ້າ ອີຫຼ້າ ລາວວ່າ ອີຫຍັງ ມຶງບໍ່ເອົາບໍ່ກັບລູກຊາຍກູ. ນີ້ ເຂົານະ ເພິ່ນບໍ່ຢອກ ເພິ່ນເລົ່າເລື່ອງປະຫວັດ ເພິ່ນຊິເຈີກັນກັບບ່າວແມັກໄດ໋ນີ້ ຄັ້ງແລກ. ອຸ້ຍ ເຂົາວ່າບໍ່ເອົາດອກ ລາວບໍ່ແມ່ນລາວຊິມັກຂ້ອຍ ໄປຫັນມາລາວກໍ ລາວກໍຊິເວົ້າກັນກັບອີພໍ່ໄປຊະ. ບໍ່ດີ. ຢ້ານວ່າມຶງຊິເອົາບໍ່ ເອົາ ເອົາແລ້ວເຂົາເວົ້າໃຫ້ເຈົ້າ. ເຂົາວ່າບໍ່ ເຂົາວ່າ ເຂົາຢາກໄດ້ຜົວ ເຂົາກໍ ຜູ້ໃຫຍ່ເວົ້າໃຫ້ບໍ່? ຫ້ວຍ ຜູ້ໃຫຍ່ເຂົາເຈົ້າຕົວເຖິງກັນ. ຈັ່ງວ່າເອົາໄດ້ ຖືວ່າພໍ່ແມ່ຫັ້ນວ່າ ມຶງຊິເອົາບໍ່ລູກຊາຍກູບໍ່ ລາວວ່າ. ລາວຖາມວ່າ ມຶງຊິເອົາບໍ່ລູກຊາຍກູ ຕິວ່າບໍ່ ມັນຊິຢາກໄດ້ຜົວ ຂ້ອຍວ່າ. ຕິດອໍລາວແລ້ວຢອກໃຫ້ກ່ອນເນາະ. ລາວແລ້ວຢອກກ່ອນ ເຮົາໄປເລີຍ ທ່ຽວໄປໂຮດຜັກໃຫ້ພໍ່ໃຫຍ່ ຂອງພໍ່ໃຫຍ່ຂ້ອຍກັບແມ່ໃຫຍ່ຂ້ອຍຢູ່ໃນສວນໃກ້ກັນ ຢູ່ນຳກັນ. ແມ່ໃຫຍ່ຕັນກໍຢູ່ຫັ້ນ ແມ່ໃຫຍ່ເດືອນ ກໍຢູ່ຫັ້ນ ຊິໄດ້ກັນໃສ່ແນ່ເນາະ ແນວນັ້ນແລ້ວ. ເວົ້າເລື່ອງລາວກໍຕິດກັນ ນີ້ເພິ່ນຜູ້ສຳພາດອັນນີ້ ນີ້ພໍ່ໃຫຍ່ຄູແພດອັນນີ້. ລູກແມ່ນແລ້ວ ແມ່ນແນ່ແນວນັ້ນແລ້ວ ວ່າບໍ່ຢາກໄດ້ ເວລາບໍ່ກ່ຽວຊິກັນ ແມ່ນບໍ່? ນີ້ຄືອັນ ເອັນນ້ອຍ ເອັນນ້ອຍ ພວກເອີດົງ ຍ່າງແລ້ວຍ່າງໄກໄປໄກມາ ແອ ມຶງຈະເອົາຢູ່ບໍ່ເມຍ? ອັນນີ້ພໍ່ໃຫຍ່ຄູແພດ ເພິ່ນສຳພາດສະເພາະ ສຳພາດ ສຳພາດ ຊິຟັງ ພາກັນເວົ້າ ຊິໃຫ້ FC ຟັງເລື່ອງສະເພາະກັບບ່າວແມັກ. ວ່າບາດນີ້ເຮັດໄດ້ຫຍັງ? ໂອ້ຍ ກໍໄວ້ຈຳແລ້ວກໍວ່າ ໄປຖາມແລ້ວກໍຜູ້ໃຫຍ່ຖາມ ແລ້ວກໍວ່າເອົາ ເອົາ ແລ້ວກໍວ່າ ແລ້ວກໍມັກແລ້ວເນາະ ບາດນີ້ ຕະກີ້ວ່າບໍ່ມັກ ກໍບໍ່ໄດ້ວ່າມັກ ຂ້ອຍກໍວ່າ ອັນນີ້ຜູ້ສຳພາດເດ້ທຸກຄົນ ເຖົ້າແກ່ເພິ່ນສຳພາດສະເພາະກັບບ່າວແມັກ ເພິ່ນເອົາເລື່ອງປະຫວັດ ຢາກໄດ້ຢູ່ ຟັງ. ກ່ອນນີ້ນະ ຂ້ອຍກໍຍັງວ່າຂ້ອຍບໍ່ຢາກໄດ້. ໂອ້ ຄິດວ່າລາວຊິບໍ່ໄດ້ແລ້ວເນາະ ເວົ້າແນວນັ້ນ ບໍ່ຢາກໄດ້ ບໍ່ຢາກໄດ້ຢູ່. ຄືເຈົ້າເວົ້າມາ ແຕ່ວ່າລາວບໍ່ຢາກໄດ້ລາວນີ້ແຫຼະ. ວ່າລາວໄປຫຼິ້ນເອງບໍ່ ວ່າຈັ່ງໃດ? ບໍ່ ບໍ່ໄດ້ໄປຫຼິ້ນເອງ ລາວໄປຍ່ຽງໜູນຳນ້ອງເຂີຍຂ້ອຍ. ທ່ຽວໄປຍ່ຽງໜູຍ່ຽງໃນນຳເຂີຍ. ລາວກໍໄປຄືນເລີຍ. ເບິ່ງສະເພາະລາວວັດເພິ່ນ ເບື້ອງຫຼັງຂອງເພິ່ນ. ໄປຍ່ຽງໜູ ໄດ້ໜູມາກໍປັນກັນ ແລ້ວກໍກິນ. ແຕ່ວ່າລາວດີບ່ອນໃດບໍ່ກັນ ອີ່ແມ່ພໍ່ລາວກ່ອນ. ຄັນໄດ້ແນວກິນແນວຢ່າງນີ້ ຈົ່ງໄວ້ໜ້ອຍໜຶ່ງ ລາວຂຶ້ນມາໃຫ້ ກິນກໍຂຶ້ນມາ ຢາກກິນກໍກິນ ຢາກຂາຍກໍຂາຍ ມາຂ້ອຍກໍບໍ່ກ້າກິນແລ້ວເນາະ. ຂອງຂ້ອຍກໍມາເຮັດວຽກຢູ່ບຶງ. ອີ່ແມ່ວ່າ ເມືອມື້ແລງ ອີ່ແມ່ວ່າ ເດ້ ຜູ້ວ່າມຶງເອົາຜົງລົງມາໃຫ້ ບັກແອເອົາປາມາໃຫ້ ລາວວ່າ ບັກແອເອົາປາ ມຶງຊິເຮັດແນວໃດກິນ. ພໍ່ໃຫຍ່ອັນນີ້ສຳພາດສະເພາະທຸກຄົນ ໄປເຮັດກິນອີ່ຫຍັງ ລາວວ່າ. ພໍ່ໃຫຍ່ອັນນີ້ຫັ້ນກໍ ເພິ່ນກໍລ້ຽງຄູແພດ ເພິ່ນນີ້ ໄດ້ເງິນມາເອົາໃຫ້ກໍໃຫ້ຢູ່ເດີ ຄ່າຢາສູບ ເອົາແຕ່ຄ່າຢາສູບນັ້ນແຫຼະ ເຫຼືອຫັ້ນກໍເອົາໄວ້ ລາວເກັບໄວ້ ໃຜຊິຈ້າງວ່າໝູ່ຊິ ເປັນຢາອີກ ສະເພາະແຕ່ອວຍລະ. ບັດເອົາກັນແລ້ວເວົ້າກັນເນາະ ວ່າ ເຂົາກໍວ່າຊີ້ແຫຼະ ວ່າແນວໃດ ບໍ່ ລາວກໍວ່າ ໃຜຊິຈ້າງວ່າຊິໄດ້ເນາະ ລາວກໍປຸກປານານ້ຳໄດ້ຫຍັງກໍວ່າ ກໍລາວມາໃຫ້. ນະ ເຂົາຕຶກເວດສະແລດ ເຈົ້າກໍບໍ່ເຂົ້າໃຈເດ້. ເຮັດ ໂອ້ຍ ຂອງພໍ່ຮ້າງ ຜູ້ໃຫຍ່ເພິ່ນຖືສຳພາດຄັກຄືຫຍັງນີ້ທຸກຄົນ. ແມ່ນ ເວລາກໍໄດ້ເງິນຫຼາຍໆ ແລ້ວຈຶ່ງມັກລາວແລ້ວບາດ. ບໍ່ໄດ້ມັກໃດ ກໍບໍ່ໄດ້ຄ່ອຍ ມັກ ຍັງພໍເປັນເຮືອນຢູ່ເນາະ. ມາໄດ້ລູກໄດ້ເຕົ້ານີ້ ມາອີ່ຕົນຄືວ່ານີ້ ແຕ່ກີ້ ໂອ້ຍ ເອົາກັນນີ້ ຮ້າຍກັນຢູ່ເລີຍ ກັນຢູ່ເລີຍ. ບັດນີ້ເຈົ້າລະຮັກແພງບໍ່ບາດ? ສຳພາດຄັກໆເດີ ຮັກແພງ ຢາກຟັງວັດສະພອນໃຫ້ FC ຟັງນີ້. ອັນນັ້ນແມ່ນເຈົ້າອາດຊິໄດ້ນັ້ນນະ ໂງ່ຊິກ່ອນ ເອົາລາວບໍ່ຈັກລາວກໍໄດ້. ເປັນມັກແວ່ນຄືຜູ້ນີ້ວ່າ ແວ່ນເລີຍຕິ ມັກບໍ່ແວ່ນ. ເອົາໄປກ່ອນບາດນີ້ ໄປແລ້ວບໍ່? ຈົບແລ້ວບໍ່? ສຳພາດ ແລ້ວບາດນີ້. ຕອນນີ້ນະທຸກຄົນ.